ດັກໄກ່ປ່າພີ່ນ້ອງ. ນີ້ ຂ້ອຍປັກຂຶ້ນໄວ້ແລ້ວ. ອັນນີ້ຄືລູກມັນເດີພີ່ນ້ອງ ລູກມັນ ຂ້ອຍມາເຫັນຢູ່ແຖວນີ້ແຫຼະ ຂ້ອຍເລີຍໄດ້ສອງໂຕ ແລ້ວຂ້ອຍມາຜູກໄວ້ນີ້. ຂ້ອຍຊິດັກເອົາແມ່ມັນ ຂ້ອຍປັກຂຶ້ນແລ້ວ. ໄປ ໄປລຸ້ນ ໄປລີ້ຢູ່ໃສພີ່ນ້ອງ? ລີ້ຢູ່ເທິງນີ້ ພຸ້ນ ແມ່ນໄປທາງພຸ້ນ. ມີທັງໄກ່ຜູ້ພ້ອມເດ້ພີ່ນ້ອງ ໄກ່ຜູ້ກໍມາຂັນ. ນີ້ລູກມັນ ຄືມີແຂ້ງອອກໃນອັນ ມີອັນຂົນອອກໃນແຂ້ງພີ່ນ້ອງ. ມັນໄກ່ປ່າລຸ້ນໃດອັນນີ້ ຂົນອອກໃນແຂ້ງ. ດຽວຂ້ອຍຊິລ້ຽງມັນໃຫຍ່ບໍ່ ມັນຊິເປັນແບບໃດວະ? ມີຂົນມັນເດີພີ່ນ້ອງ ອັນນີ້ ຂົນອອກໃນແຂ້ງ. ໂອ້ຍ ໄກ່ປ່າລຸ້ນໃດ ມັນສອດໄກ່ບ້ານບໍ່ພີ່ນ້ອງ? ດຽວມາລຸ້ນນຳກັນ ມັນຊິໄດ້ແມ່ນບໍ່? ພຸ້ນ ກະຕາກຢູ່ພຸ້ນແຫຼະບໍ່? ລູກມັນກະຫາກະເຫັນສາມໂຕພີ່ນ້ອງ. ໂອ້ ມັນມີຈັກໂຕ? ໄກ່ມາ ໄກ່ມາແລ້ວພີ່ນ້ອງ. ໄກ່ມາແລ້ວ ໄກ່ມາແລ້ວ. ໄດ້ມາໄກ່ແລ້ວ ມາໄກ່ແລ້ວ. ແຕ່ບໍ່ເຫັນໂຕມັນບັງປ່າ. ພີ່ນ້ອງ ໝານແລ້ວ ພີ່ນ້ອງ ໝານແລ້ວ. ອັນນີ້ໄກ່ປ່າ 100% ເດີພີ່ນ້ອງເດີ ບໍ່ແມ່ນໄກ່ບ້ານເດີ ໄກ່ແມ່ຢ່າງດີ. ແລ້ວຂ້ອຍຊິໄດ້ອັນໄກ່ໄປປະສົມແລ້ວເດ້ບາດນີ້ ໄກ່ປ່າແທ້ 100% ພີ່ນ້ອງ. ນີ້ຜູ້ໃດບໍ່ເຄີຍເຫັນໄກ່ປ່າໄກ່ແມ່ ບໍ່ໄດ້ເບິ່ງຄັກໆເດີພີ່ນ້ອງ. ອັນຕອນທີ່ວ່າມັນຍັງເປັນນີ້ ເບິ່ງລວດລາຍຂອງມັນຊິເປັນແບບນີ້. ໄກ່ປ່າ ອັນນີ້ຄືໄກ່ປ່າ 100%. ອັນນີ້ຊິເປັນໄກ່ແມ່ເດີພີ່ນ້ອງເດີ. ຄັນເປັນໄກ່ຜູ້ມັນກະຊິເປັນຫອນຂຶ້ນມາ. ໄດ້ແມ່ນໄປນຳພ້ອມ ເຮົາກະຊິເອົາໄປປະສົມ ເອົາໄກ່ປ່າປະສົມໄກ່ປ່າ ເພາະວ່າຂ້ອຍມີແລ້ວໄກ່ປ່າ ໄກ່ປ່າຮ້ອຍມີແລ້ວ ແຕ່ຕອນນີ້ມາໄດ້ອີກໄກ່ແມ່ ກະຊິເອົາໄກ່ປ່າປະສົມໄກ່ປ່າເດີພີ່ນ້ອງເດີບາດນີ້. ກະຖືວ່າໝານຢູ່ພີ່ນ້ອງ ໝານຄືເກົ່າພີ່ນ້ອງເອີຍ. ໄກ່ຜູ້ຢູ່ຫວ່າງນັ້ນແຫຼະ ມັນບໍ່ເຂົ້າ ຂ້ອຍເອົາໄກ່ຜູ້ມາຕໍ່ ແລ້ວຂ້ອຍກະເອົາເມືອໄວ້ແລ້ວ ແລ້ວເຮົາກະມາເຝົ້າໄກ່ໂຕນີ້. ໄປພີ່ນ້ອງ ກັບບ້ານບາດນີ້. ໝານໆ ພີ່ນ້ອງ ໝານ. ກັບບ້ານກ່ອນເດີພີ່ນ້ອງ ຄ່ຳແລ້ວພຸ້ນ ຕາເວັນກະຕົກດິນແລ້ວພີ່ນ້ອງ. ຊິໄດ້ກັບບ້ານ ກັບຖຽງນາພີ່ນ້ອງ ບໍ່ແມ່ນກັບບ້ານດອກ ຢູ່ໄຮ່ຢູ່ນາພີ່ນ້ອງ. ໂອ້ຍ ໄດ້ໄກ່ສວຍງາມແລ້ວບາດນີ້. ໂອ້ຍ ດີໃຈເດ້ ຂ້ອຍຊິເອົາໄກ່ໄປປະສົມ.